ສະບາຍດີ ເໜັນ ສຸດດາລາ ສີລາວົງ ມິສເຊເລັບບຣິຕີ້ ປີ 2024. ກໍຮູ້ສຶກແບບວ່າເປັນກຽດ ແລະ ຂອບໃຈທາງເອື້ອຍອ້າຍເພິ່ນທີ່ໄດ້ເຊີນມາເປັນປີທີສອງ ໂດຍປີນີ້ມີນ້ອງໆມາສະໝັກຫຼາຍ ແລ້ວກໍນ້ອງໆແຕ່ລະຄົນກໍເກັ່ງ ເບິ່ງແຕ່ລະຄົນ ເບິ່ງໂປຣໄຟລ໌ແຕ່ລະຄົນແລ້ວນະ ຄືວ່າຍັງນ້ອຍໆ ແຕ່ວ່າມາເຫັນເຂົາເຈົ້າຕົວຈິງນະ ໂອ້ ຜູ້ໃດກໍຄວາມຄິດ ບຸກຄະລິກຂອງເຂົາເຈົ້ານະ ເປັນຜູ້ໃຫຍ່ ແລ້ວກໍເຂົາເຈົ້າກຽມພ້ອມມາຫຼາຍ ກຳມະການກໍລຳບາກໃຈຄືກັນ ເພາະນ້ອງໆແຕ່ລະຄົນກໍງາມ ແລ້ວກໍເກັ່ງ ເພາະວ່າເຂົາເຈົ້າກໍພ້ອມທີ່ຈະໃຊ້ວຽກ ແລ້ວກໍພ້ອມທີ່ຈະເຜີຍແຜ່ວັດທະນະທຳລາວ ແລະ ຊົນເຜົ່າລາວທຸກໆຊົນເຜົ່າ ໃຫ້ທຸກຄົນໄດ້ເຫັນ ລະໃຫ້ນ້ອງໆລຸ້ນຕໍ່ໄປໄດ້ກ້າສະແດງອອກມາສະໝັກປີຕໍ່ໄປເຈົ້າ. ກໍເຫັນນ້ອງໆແລ້ວເນາະ ກໍຖືວ່ານ້ອງໆແຕ່ລະຄົນກໍເກັ່ງ ແຕ່ວ່າຕໍ່ໄປກໍຖ້າເກັບຕົວແລ້ວ ກໍຢາກໃຫ້ນ້ອງໆມີຕົວໃດທີ່ຍັງບໍ່ກ້າ ຫຼືວ່າຍັງບໍ່ສະແດງອອກມາ ກໍຢາກໃຫ້ນ້ອງໆເຮັດເຕັມທີ່ ເພາະວ່ານ້ອງໆກໍຊ່ຳນີ້ວ່າຖືວ່າເກັ່ງແລ້ວໄດ໋ ເພາະເປັນເວທີແລກຫັ້ນນະ. ເບິ່ງນ້ອງໆແຕ່ລະຄົນ ກໍຢາກໃຫ້ເອົາຄວາມຮູ້ຄວາມສາມາດ ແລະ ຄວາມກ້າຂອງຕົວເອງຫັ້ນນະ ສະແດງອອກມາໃຫ້ມັນໝົດ ເພາະວ່າເວທີນີ້ກໍເປັນເວທີໜຶ່ງທີ່ຫຼາຍໆຄົນທີ່ຍັງບໍ່ກ້າເປີດໃຈມາ ເພາະວ່າຫຼາຍໆຄົນກໍແບບແຕ່ລະຊົນເຜົ່າເນາະ ຄວາມກ້າຂອງນ້ອງໆແຕ່ລະຄົນກໍບໍ່ຄືກັນ ເພາະວ່າຢາກໃຫ້ນ້ອງໆຫັ້ນນະ ເອົາຄວາມກ້າຕົວນີ້ ຄວາມຮູ້ຄວາມສາມາດຕົວນີ້ຂອງແຕ່ລະຊົນເຜົ່າຫັ້ນນະ ສະແດງອອກມາໂລດຕອນເກັບໂຕກັບຈົນຮອດມື້ໄຟນໍຫັ້ນແຫຼະ ເພາະວ່າເຊື່ອວ່ານ້ອງໆແຕ່ລະຄົນເຮັດໄດ້ ແລ້ວກໍນ້ອງໆເກັ່ງ ເພາະວ່າເບິ່ງແຕ່ນ້ອງໆມື້ນີ້ສຳພາດແລ້ວກໍ ໂອ້ ເກັ່ງ ເກັ່ງແຮງ. ໂດຍຊ່ວງນີ້ກະມີງານຕິດຕໍ່ເຂົ້າມາເລື້ອຍໆເນາະ ກໍຄືຖ່າຍຣີວິວ ແລະ ຖ່າຍແບບ ແລ້ວກະຮ່ວມງານອີເວັນ ໂດຍກະຢາກໃຫ້ທຸກຄົນຕິດຕາມຜົນງານເໜັນໄປເລື້ອຍໆເດີ. ກະຈະມີຖ່າຍປະຕິທິນຂອງດອກຈຳປາຜ້າໄໝອີກ ໂດຍປີ 2027 ຢາກໃຫ້ທຸກຄົນຕິດຕາມວ່າປີນີ້ຈະເລີດຈະປັງສ່ຳໃດ ເພາະວ່າເຊື່ອແລ້ວວ່າ ຂອງເຊື່ອນີ້ນະ ແຕ່ລະປີນະ ບໍ່ໃຫ້ພາດແນ່ນອນ ເລື່ອງຄວາມປັງ ເລື່ອງຄວາມສວຍນະ. ແຕ່ວ່າໄວໆນີ້ແລ້ວ ຢາກໃຫ້ທຸກຄົນຕິດຕາມເດີ ວ່າມັນຈະງາມຈະເປະສ່ຳໃດ ເພາະວ່າປີນີ້ກໍມີນ້ອງໆຫຼາຍຄົນຢູ່ເນາະ. ໂດຍ ຂອບໃຈຫຼາຍ ຂອບໃຈຫຼາຍໆເດີ.